ເຮີ້ຍ ແຕງຄືງາມເດີ. ຄັນລາວຕົ້ມຂາຍໄຂ່ປົວນະ ເຮົາຊິເໝົາໝົດເລີຍ. ນີ້ນ້ອງແຕງນີ້ງາມເລີຍ. ເບິ່ງນ້ອງແຕງນີ້ງາມເລີຍ. ຂອງໃຜເອີຍ ໝາກແຕງນີ້? ຂອງນ້ອຍ 10,000 ໃຫຍ່ 20. ຮະ? ເຮີ້ຍ ອັນໝາກແຕງຫັ້ນຄືຖົງຄືກັນ ມັນບໍ່ມີນ້ອຍມີໃຫຍ່ບໍ? ມີນ້ອຍກັບຫຼາຍ. ເອີ ຄັນເວົ້າວ່າຫຼາຍລະນ້ອຍ ເອີ ນະ ອັນນີ້ວ່າຖົງໃຫຍ່. ຕະຫຼາດແລງເດີພີ່ນ້ອງ. ໂອ້ ຂອງຂາຍເນາະ ມີແຕ່ງາມໆ. ເອົາມາຈັກຖົງ? ຈ້າ 10,000. ກິນກະບອກ ເອີ ເລາະໄປນີ້. ອ້າວ ຊື້ໃຫ້ລູກຫຼານ. ສະບາຍດີພີ່ນ້ອງ ມາທ່ຽວຕະຫຼາດເດີ ຕະຫຼາດແລງເດີ. ເພິ່ນເຈ້ ເອົ້າ ຕະຫຼາດແລງດົງໜໍ່ໄມ້ ເຈ້ເພິ່ນຊື້. ອັນນີ້ຊີ້ນໝູປາບໍ່ນີ້? ໝູທຳມະດາແຫຼະ ໝູ ບໍ່? ໂອ້ ນຶກວ່າໝູປາ. ອັນໝາກຖົ່ວນີ້ ຖົ່ວປີເນາະ. ຖົ່ວປີນີ້ນະ. ອັນຄົນຂາຍຫັ້ນມາແຕ່ແກ້ງກອກເນາະ. ໂອ້ ແມ່ຄ້າ ມາໄກຄືກັນເນາະ ມາໄກສົມຄວນເດີແກ້ງກອກ. ແມ່ນຜູ້ໃດວ່າຂີ້ຮ້າຍ ເຂົາວ່າເຈົ້າງາມນະ ເຈົ້າບໍ່ໄດ້ຂີ້ຮ້າຍ. ເຂົ້າຕົ້ມອັນຫຍັງນີ້? ນີ້ນະ ເຂົ້າຕົ້ມອັນຫຍັງຄືມັດໃຫຍ່ແທ້ນີ້? ມັດລະ 10. ເຂົ້າຕົ້ມອັນຫຍັງນີ້? ຕົ້ມໄຂ່ເຄັມ. ອັນໄສ້ ມັນໄສ້ຫຍັງແມ່? ໄສ້ໝູ ມີແຕ່ໝູ ພວກໄຂ່ ໄຂ່ ໄຂ່ຖົງ 10 ຖົງ 20. ອັນນີ້ກໍໄຂ່ ໄຂ່ໄກ່. ໂອ້ ຂອງກິນມີແຕ່ແນວແຊບໆນີ້ນະ. ຂອງກິນມີແຕ່ຂອງແຊບ ມາເນາະ ເຂົາເຮັດ. ໂອ້ ແຊບຄືກັນເດີ. ແຕ່ເອົາມາ ບໍ່ແມ່ນຊິແຊບແຕ່ທາງນັ້ນເດີ ທາງນີ້ກໍແຊບຢູ່ເດີ. ໄປຈີບເພິ່ນໄປ ວ່າແມ່ນຢ່າໄປຂາຍ ແກ້ນະ ແຮງແຊບ. ເຮີ້ຍ ແຕງຄືງາມເດີ. ຄັນລາວຕົ້ມຂາຍໄຂ່ປົວນະ ເຮົາຊິເໝົາໝົດເລີຍ. ນີ້ນ້ອງແຕງນີ້ງາມເລີຍ. ເບິ່ງນ້ອງແຕງນີ້ງາມເລີຍ. ຂອງໃຜເອີຍ ໝາກແຕງນີ້? ຂອງນ້ອຍ 10,000 ໃຫຍ່ 20. ຮະ? ເຮີ້ຍ ອັນໝາກແຕງຫັ້ນຄືຖົງຄືກັນ ມັນບໍ່ມີນ້ອຍມີໃຫຍ່ບໍ? ມີນ້ອຍກັບຫຼາຍ. ເອີ ຄັນເວົ້າວ່າຫຼາຍລະນ້ອຍ ເອີ ນະ ອັນນີ້ວ່າຖົງໃຫຍ່. ຕະຫຼາດແລງເດີພີ່ນ້ອງ. ໂອ້ ຂອງຂາຍເນາະ ມີແຕ່ງາມໆ. ເອົາມາຈັກຖົງ? ຈ້າ 10,000. ກິນກະບອກ ເອີ ເລາະໄປນີ້. ອ້າວ ຊື້ໃຫ້ລູກຫຼານ. ຕົວນ້ອຍກ່ອນ. ແມ່ 20,000 ເດີ ມາ ຕ່ອຍເຮົາມາ ເງິນນະ. ເອົາມາຈັກຖົງ 10,000 ໜຶ່ງ. ອ້າວ ເຈົ້າວ່າມັນບໍ່ຈ່າຍມາເຮີ້ຍ. ເອົາຖົງໜຶ່ງ. ເອົາຖົງໃຫຍ່ບໍ່? ເອົາຖົງ 20 ໂລດ ຖົງໃຫຍ່ໂລດ. ພໍ ເອົາຖົງດຽວພໍ ມີຊິຊື້ເລີຍ. ອັນ ຄັນວ່າຖົງນີ້ ຖົງນີ້ບໍ່ຫຼຸດໃຫ້ບໍ່? ມັນຫຼຸດບໍ່ໄດ້. ເອົາຖົງດຽວ. ຖົງດຽວແລ້ວກໍເອົາຫຼຸດ. ເອົາຫຼຸດ. ອັນນີ້ວ່າຕົວແຖມ. ຕົວແຖມ ໝົດ ໝົດ. ອັນຂອງ ເຈົ້າມາຊ້າ ເຈົ້າມາໄວ ເຮົາຕື່ມເຈົ້າຮອດສອງໝາກ ເອົາຖົງໃດ? ຢ່າຈະມາເວົ້າເດີ. ເອົາອີ່ຫຼີແລ້ວ ຈະມາຊ້າອີ່ຫຼີນະ ເຮົາໄປໝົດ. ຂ້ອຍຊີມເບິ່ງກ່ອນວ່າໜ່ວຍໃດມັນຫວານ ແລະໜ່ວຍໃດມັນຂົມ. ແຕງລາວງາມເລີຍເດ້. ງາມ ບໍ່ຂົມ. ຮັບປະກັນເງິນ 50,000 ນີ້ ຮັບປະກັນເລີຍ. ປູກເອງບໍ່ນີ້? ຊື້ເຂົາຄືກັນ. ອໍ ນຶກວ່າປູກເອງ. ໂອ້ ແມ່ຄ້ານີ້ເນາະ. ບໍ່ໄດ້ຕົວະ. ຈຳໜ້າຈຳຕາໂລດເດີ ຜູ້ມາຊື້ ຜູ້ມາຂາຍ ເພິ່ນວ່າມີແຕ່ຜູ້ງາມໆ ເພິ່ນວ່າ ຜູ້ຂາຍກໍງາມ ແລ້ວອັນມາຊື້ ມາຊື້ນີ້ກໍ 20,000. ອໍ ໄດ້ຍິນແລ້ວບໍ່? ບາດຊື້ແລ້ວ ແລ້ວລະແຖມຖົງຢາງໄປພ້ອມ. ໄປ ໃສ່ ນີ້ເດ້ຖົງຢາງລະແຖມ. ໄປ ທາງນີ້ ໃສ່ລະຜູ້ນັ້ນ ຄືບໍ່ປາກບໍ່ຫຍັງ? ອ້າວ ປາກແນວໃດ? ນີ້ ຊື້ໜັງຊ່ອຍ ໜັງແຫ້ງ ເຮີ້ຍ ແກ້ມເບຍຕອນແລງ ໃຜກິນເບຍຖືກເດ້ນີ້. ສາມມັດ 25 ເດ້ ໃຫ້ເລີຍ. ເດ້ເຈ້ເພິ່ນຂາຍ ຫອມແດງນີ້. ຄັນເອົາ 100,000 ກໍໄດ້ 13 ມັດ. ແຂ້ວເຮົາຮ້ອນແລ້ວມາກິນບໍ່ໄດ້ເດີ. ມີແຕ່ແນວແຊບໆ ພີ່ນ້ອງເອີຍ. ຕະຫຼາດແລງດົງດອກໄມ້ ມາເບິ່ງປານຳກັນພີ່ນ້ອງ. ປານີ້ປາລ້ຽງທຳມະຊາດວ່ານີ້ເນາະ ບໍ່ແມ່ນປາກະຊັງເນາະ. ງາມ. ເອີ ກໍໄປຂອງຕະຈອນກະຈອນ ປານີ້ກໍອ້ວນໆ ຂອງບໍ່ຂຶ້ນກໍກິນແລ້ວກໍຂຶ້ນກໍກັບ. ເຈົ້າຢ່າມາຖ່າຍຄືນເວີຍ ຜູ້ຊາຍກໍໄປ. ເອົາບໍ່? ຊິເອົາຫຍັງ? ຊື້ມາລະນາງກໍເສຍ ປາທູຫຼືປານີ້? ປານິນ. ປານິນ 30. ອາທີ່ສຽງລະວັງວິນໃຫ້ເລີຍ ລະວັງລະ. ປາເກັ່ງເທັກ ໄຂ່ເຕັມທ້ອງ. ປາເກັ່ງເທັກນ້ອຍ ເຫັນບໍ່? ເອີ. ເຈົ້າຢູ່ບ້ານໃດນີ້? ບໍ່ ເຮົາຍາມນັ້ນຈະເອົາມາລ້ຽງນຳ. ນີ້ແຫຼະ ດູດໄດ້ລະ. ບໍ່? ດູດ. ຊື້ມາຕະຫຼາດໄດ້. ມັນຕະຫຼາດເດ້. ອັນແລ້ວ ຫ້ອງໃຫ້ມາເອົາປາທູ ປາດາວ ປານິນ. ເອົາວະ ຫາໄປເລີຍເນາະ. ນີ້ ຂອງບ້ານເຮົານີ້ ມະກອກພ້ອມເນາະ ທຳມະຊາດ. ກໍມີຜິດກັນກໍໃສ່ລົດມະກອກໜ່ວຍໜຶ່ງກໍດີ. ນີ້ແຫຼະ ຍາຍນີ້ມັດແລ້ວ ລາວຂາຍດີນະນີ້ ເຫຼືອແຕ່ຜັກນີ້ບັດນີ້. ໝາກລິ້ນໄມ້ ງາມໆເນາະ. ບໍ່ໄດ້ຫົວແມ່. ມີແຕ່ງາມໆ. ໂອ້ ສຸດຊອຍພີ່ນ້ອງ. ໄດ້ຢູ່ບໍ່ນະ? ຮະ? ແມ່ໄດ້ຜັກສອງກຳ. ນີ້ໄດ້ຜັກຊອມນີ້. ຍັງບໍ່ຈັກເລີຍ. ຜັກກະນ້າເທົ່າໃດ ໂບຫານະ? ອຽນກໍມີ ປາໄຫຼ. ຜັກມັນເນາະ. ຜັກຫຍັງ? ຜັກກໍງາມເນາະ. ເຂົາປູກຜັກ. ເຂົາມາແກງຫັ້ນຕົວນັ້ນຫຍັງ? ອັນນີ້ນຳນີ້ ອັນຫຍັງນີ້? ມັນແສງເຮີ້ຍ ມັນແສງ. ມັນເປັນແບບໃດເຄືອມັນນີ້? ເຄືອມັນນະ ມັນ ເຄືອແບບໃດມັນແສງ? ເຄືອຄືພວງແຕງ. ວ້າວ ຫອມແດງ ນີ້ປາ ປາຫຍັງນີ້? ປານວນຈັນ. ປານວນຈັນເນາະ. ນີ້ ອີຫຍັງນີ້? ເຜືອກ. ເຜືອກໃຫຍ່ບໍ່ນີ້? ເຜືອກຫວານບໍ່ນີ້? ຂາຍເທົ່າໃດ? ຂາຍຫຍັງນີ້ຮະ? ຂາຍ 10,000 ກໍຂາຍ. ໃສ່ສະລິງຄືບໍ່ເຄີຍເຫັນແລ້ວວະ? ສະລິງໄປໃສຊຸມື້? ຂາຍສະລິງຢູ່ເຮືອນ. ບໍ່ ລາວຄືບໍ່ມາຂາຍຂອງລະ? ລາວບໍ່ໄດ້ມາ ລາວລູກລາວເຂົ້າໂຮງຮຽນ. ບໍ່ໄດ້ມາ ລາວຢູ່ເຮືອນ. ຈະເຮັດແນວໃດມັນໃຫ້ມາຕົ້ມ? ເອົາເຈັດປັນເຂົ້າເລີຍ. ອໍ ນີ້ຕົ້ມຫວານ. ຊື້ຫຍັງ? ຊິເອົາຫຍັງເດ້ຊອຍ? ຢາແລ້ວເຮົາ ນີ້ຢາກກິນໝາກກ້ວຍນີ້. ຫວີເທົ່າໃດຊະ? ທາງນີ້ກໍມີໄດ້. ຫວີເທົ່າໃດ? 10,000. ເອົາໂລດໝາກກ້ວຍ. ເອົາຊະໝາກກ້ວຍນີ້ ນີ້ງາມໆນີ້. ຊອຍແລ້ວນີ້ ເຮົາເຄີຍຊື້ປະຈຳ. ໃຊ່ງາມ. ເອົາໂຕສຸກລະຫວາ? ເອົາໂຕສຸກບໍ່? ເອົາໂຕສຸກ ເອົາໂຕນັ້ນແຫຼະ ພໍດີແຫຼະ. ໂຕນີ້ຕົ້ມ ກິນບໍ່ທັນ. ໂຕນີ້ແຫຼະຕົ້ມນະ. ໃສ່ແໜ່ ເຖິງຈະເຫັນກັນ. ດຽວນີ້ໄປຫາຖ່າຍໄກບໍ່? ຈັ່ງບໍ່ໄດ້. ມັນຊິຂຶ້ນເມືອງນອງສອງສາມມື້ນີ້. ໄດ້ ຂອບໃຈ. ເອົາ ໝາກຫຍັງນີ້? ນີ້ ໝາກຫຍັງນີ້? ໝາກລະກຳບໍ່? ນີ້ ສົ້ມໄດ໋ໝາກອັນນີ້ນະ. ຫວານບໍ່? ເອົາມາແຕ່ໃສຂາຍນີ້ບໍ່? ຊື້ຫຍັງເກາະ? ຫວາຍບໍ່ເອົາບໍ່? ນ້ຳຖົ່ວ. ເອົາຂອງຫວານ. ຫວາຍ ໂອ້ຍ ບໍ່ແກງນະ ເຮົາໄອ ເຮົາບໍ່ສະບາຍ. ນ້ຳຖົ່ວ ນີ້ຄືໃນມັນໃຫຍ່ເນາະ ພວກນີ້. ໝາກຖົ່ວປີ ໝາກຖົ່ວນັ້ນເດ້. ບໍ່ ເຮົາກໍມີຖົ່ວປີ ຄືບໍ່ໃຫຍ່ປານນີ້. ອັນນີ້ຄືໃນໃຫຍ່. ຊື້ມາປູກເຮີ້ຍ ຄັນວ່າມັນໃຫຍ່ກໍໄດ້. ໝາກຂາວຍາວໆ ຫັ້ນວ່ານີ້. ເອີ ໝໍ້ແລ້ວ ໝາກຂຽວໆ ຫັ້ນແຫຼະ ໝາກຖົ່ວປີເນາະ. ບໍ່ ບໍ່ ມັນສີຂາວ ເຫັນໃນມັນໃຫຍ່ນະ. ໝາກມັນກະໝຸກນະ. ໃຫຍ່ໆ ນະ. ໃສ່ ແລ້ວລະບໍ່? ນີ້ໄດ້ບັກຫຸ່ງສຸກນີ້ ບໍ່ກິນບໍ່? ຫຶ? ຊິເອົາຫຍັງອີກບັດນີ້? ບໍ່ ຢາຫຼືວະ? ເລາະທົ່ວໝົດຕະຫຼາດ. ນີ້ເດ້ ຊີ້ນໝູກໍມີ. ມາວ່າຢາດີກະເພາະນີ້. ເອີ ເຫັນໄດ້ນີ້ ລູກຫຼານ ນີ້ ເອົານຳແມ່. ເອົາວະ? ເອົາອີຫຍັງອີກ? ຢ້ານວ່າຈະໄດ້ຢາດີກະເພາະນີ້. ເພິ່ນ ມັນບໍ່ໄດ້ນັ້ນໄດ້. ຕະຫຼາດ. ໃສ່ໄດ້ໄປສັ່ງເຂົ້າຕະຫຼາດຫະ ບໍ່? ມີສົ່ງແນ່ ໄປຫາຕໍ່ຫຼາຍບ່ອນ ບໍ່ເຫັນເອົາຫຍັງຈັກຢ່າງ. ໄມ່ໄດ້ເສດຄວັນເຂົ້າ. ເຈົ້າກໍໄດ້ຂອງຊ່ຳນີ້. ໝາກກ້ວຍກະຫວີໜຶ່ງ. ໝາກແຕງ. ໝາກແຕງກໍມີແລ້ວ. ເຂົ້າຕະຫຼາດບໍ່ມີຫຍັງ ພີ່ນ້ອງເອີຍ ໄດ້ແຕ່ຜັກກັບຫຍ້າ. ຊິມາກິນກັບອີຫຍັງບັດນີ້? ມີແຕ່ເຮີ້ຍ ໄດ້ສົ່ງຜືນໜຶ່ງເຮີ້ຍ. ສົ່ງອີ່ຫຍັງນີ້ເຂົາເວົ້າ? ສົ່ງຂາສັ້ນ. ບໍ່ ເຂົາເວົ້າເມື່ອກີ້ນີ້ຫະ. ເອົາ ເຂົາວ່າສົ່ງເຂົ້າຫີ. ລົມບໍ່ເຈົ້ານີ້ຫະ? ລົມບໍ່? ລົມ. ແນວມັນຍືດເນາະ ແນວມັນຍືດເນາະ. ໃສ່ສົ່ງຂາສັ້ນ. ຊະຂູດຄັກຂູດແນ່ແທ້ນີ້ ບໍ່ ລະປັ້ນຂູດຜູ້ບ່າວເອົາຊື່ໆ ໂອ້ຍ ຂູດບໍ່ຂູດ ຂູດແລ້ວ ຂູດກໍຂູດຄັກຂູດແນ່. ມາກິນກັບຫຍັງເນາະ? ໄດ້ຫຍັງນີ້? ຊື້ຜັກ ໃນມະຂາມ ໃນໝາກຖົ່ວ ໃນໝາກຖົ່ວ ນຶກວ່າໃນມະຂາມ ໃນໝາກຖົ່ວເນາະ. ເຂົ້າຕະຫຼາດບ້ານດົກດອກໄມ້ ພີ່ນ້ອງເອີຍ ກວ່າກັນ ນີ້ ໄປກັບພີ່ໂກ້ເຂົາຍາວ ສອງສາວໂສດ ພີ່ນ້ອງເອີຍ ມີແຕ່ໂສດລູກຕິດບັດນີ້. ເມືອບ້ານແລ້ວ ພີ່ນ້ອງເອີຍ.